们，大家好，这里是 HSK 四级课文阅读音频和翻译老挝语。 ສະບາຍດີທຸກຄົນ, ນີ້ແມ່ນບົດຮຽນສຽງອ່ານ HSK ລະດັບ 4 ແລະ ສຽງແປພາສາລາວ. 已经很久没有跟大家来分享 HSK 课文了，那今天我再给大家来介绍和分享第七课的课文。 ເນາະ ກໍຄືດົນເຕີບແລ້ວທີ່ເບົາບໍ່ໄດ້ມາແບ່ງປັນບົດຮຽນກ່ຽວກັບ HSK ເນາະ. ຊັ້ນມື້ນີ້ກະຊິມາສືບຕໍ່ແບ່ງປັນບົດຮຽນບົດທີ 7 ເນາະ ຊຶ່ງມີຫົວຂໍ້ທີ່ວ່າ 最好的医生是自己 ເນາະ ກໍຄືແປວ່າ ທ່ານໝໍທີ່ດີທີ່ສຸດກໍຄືຕົນເອງ ຫຼື ໝໍທີ່ດີທີ່ສຸດກໍຄືຕົນເອງ. ພວກເຮົາມາເບິ່ງນຳກັນວ່າເຂົາເຈົ້າມີການສົນທະນາກັນແນວໃດແດ່. 课文一，聊天气和身体情况。你的鼻子怎么流血了？快用纸擦擦。我还不习惯北方的气候，估计是天气太干。今天天气不是很冷，你怎么穿得这么多？就是因为昨天穿得太少，我都感冒了。最近感冒的人特别多，你去看医生了吗？没有，我只是咳嗽，有点头疼，不严重，就喝点水就好了。春天天气时冷时热，特别容易感冒，这时候一定要多注意保暖。另外，最好经常打开窗户换换空气。 ບົດຮຽນທີ 1 ລົມເລື່ອງສະພາບອາກາດ ແລະ ສຸຂະພາບ. ເຈົ້າເປັນຫຍັງຄືອອກເລືອດດັງແລ້ວ? ຮີບເອົາເຈ້ຍເຊັດໄວ. ຂ້ອຍຍັງບໍ່ທັນລຶ້ງເຄີຍພູມອາກາດຂອງພາກເໜືອ. ມື້ນີ້ອາກາດບໍ່ໜາວປານໃດ, ເປັນຫຍັງເຈົ້າຈຶ່ງນຸ່ງເຄື່ອງຫຼາຍປານນັ້ນ? ກໍຍ້ອນວ່າມື້ວານນີ້ຂ້ອຍນຸ່ງເຄື່ອງນ້ອຍໂພດ, ຂ້ອຍຈຶ່ງເປັນຫວັດແລ້ວ. ໄລຍະນີ້ຄົນທີ່ເປັນຫວັດຫຼາຍອີ່ຫຼີ. ເຈົ້າໄປຫາທ່ານໝໍແລ້ວຫວາ? ຍັງເທື່ອ, ຂ້ອຍມີພຽງແຕ່ໄອ ແລະກະເຈັບຫົວເລັກນ້ອຍ, ບໍ່ໜັກປານໃດ. ດື່ມນ້ຳຈັກໜ້ອຍກໍດີແລ້ວ. ລະດູໃບໄມ້ປົ່ງ, ອາກາດບາງເທື່ອໜາວບາງເທື່ອຮ້ອນ, ສາມາດເປັນຫວັດໄດ້ງ່າຍ. ຕອນນີ້ຄວນຈະຕ້ອງເອົາໃຈໃສ່ຮັກສາຄວາມອົບອຸ່ນ. ນອກຈາກນັ້ນກໍຄວນຈະຕ້ອງເປີດປ່ອງຢ້ຽມເລື້ອຍໆ ເພື່ອປ່ຽນອາກາດ. ບົດຮຽນທີ 2 课文二，聊小鱼抽烟的事情。你咳嗽好点了吗？医生怎么说的？还是老样子，他让我以后不要再抽烟了。抽烟对身体一点好处也没有。我也知道，可是我觉得抽烟这个动作看上去很帅。等你身体出现问题了，后悔就来不及了。其实家人也一直反对我抽烟，我自己却觉得没什么。但最近总是咳嗽，所以我有点担心了。抽烟不仅对自己没有好处，还会影响周围人的身体健康。为了你和你的家人，别再抽了。 ບົດຮຽນທີ 2 ເວົ້າເລື່ອງການສູບຢາຂອງຊາວຢູ. ເຈົ້າເປັນໄອດີແດ່ແລ້ວຫວາ? ທ່ານໝໍເວົ້າຈັ່ງໃດ? ກະຍັງຄືເກົ່າຫັ້ນລະ, ລາວບອກໃຫ້ຂ້ອຍເທື່ອໜ້າບໍ່ຕ້ອງສູບອີກແລ້ວ. ທ່າຂອງການສູບຢານັ້ນ ເບິ່ງໄປແລ້ວຈັ່ງແມ່ນເທ່ຫຼາຍ. ແບບນັ້ນ ຖ້າໃຫ້ຮ່າງກາຍຂອງເຈົ້າມີບັນຫາ, ເຈົ້າກິນແໜງກໍມາບໍ່ທັນແລ້ວລະ. ຄວາມຈິງແລ້ວ, ຄົນໃນຄອບຄົວຂອງຂ້ອຍກະຄັດຄ້ານຂ້ອຍສູບຢາມາໂດຍຕະຫຼອດ, ແຕ່ຂ້ອຍເອງພັດຮູ້ສຶກວ່າມັນບໍ່ມີບັນຫາຫຍັງ. ແຕ່ຕອນນີ້ຂ້ອຍມັກຈະເປັນໄອເລື້ອຍໆ, ດັ່ງນັ້ນຂ້ອຍກະມີຄວາມກັງວົນໃຈເລັກນ້ອຍ. ການສູບຢາບໍ່ພຽງແຕ່ບໍ່ມີຜົນດີຕໍ່ກັບຕົນເອງ, ແຕ່ຍັງມີຜົນກະທົບຕໍ່ສຸຂະພາບຂອງຄົນອ້ອມຂ້າງນຳອີກ. ເພື່ອຕົນເອງ ແລະ ເພື່ອຄົນໃນຄອບຄົວຂອງເຈົ້າ, ຢ່າສູບອີກເຖາະ. 课文三，聊电脑对身体的影响。我最近眼睛总是跳，大夫说是因为我长时间看电脑，眼睛太累。长时间坐在电脑前面工作，眼睛很容易累，最好是每过一个小时就休息休息，然后再开始工作。医生也是这么说。他告诉我，要多向远处看看，尤其是多看看绿色的植物。长时间对着电脑，不仅对眼睛不好，身体也会不舒服。研究发现，如果人一天静坐超6个小时，就会影响身体健康。是啊，像咱们这些久坐办公室的人要注意，有时间应该多站起来活动活动。好，咱们午饭后就去附近的公园散散步吧。 ບົດຮຽນທີ 3 ເວົ້າເລື່ອງຜົນກະທົບຂອງຄອມພິວເຕີຕໍ່ກັບຮ່າງກາຍ. ຊ່ວງນີ້ຕາຂອງຂ້ອຍມັກຈະເຕັ້ນເລື້ອຍໆ. ທ່ານໝໍເວົ້າວ່າ ອາດຈະແມ່ນຍ້ອນຂ້ອຍໃຊ້ເວລາກັບຄອມພິວເຕີດົນເກີນໄປ ແລ້ວຕາມັນເມື່ອຍໂພດ. ການທີ່ນັ່ງເຮັດວຽກຢູ່ໜ້າຄອມພິວເຕີເປັນເວລາດົນ, ຕາຂອງພວກເຮົາສາມາດເມື່ອຍໄດ້ງ່າຍ. ດີທີ່ສຸດຜ່ານໄປ 1 ຊົ່ວໂມງຄວນຈະພັກຜ່ອນ, ຫຼັງຈາກນັ້ນຈຶ່ງເລີ່ມເຮັດວຽກອີກ. ທ່ານໝໍກໍເວົ້າແບບນັ້ນແຫຼະ. ລາວບອກຂ້ອຍວ່າ ພວກເຮົາຄວນຈະຕ້ອງເບິ່ງອອກໄປໃຫ້ໄກໆ, ໂດຍສະເພາະແມ່ນຄວນຈະເບິ່ງພືດທີ່ເປັນສີຂຽວໃຫ້ຫຼາຍໆ. ການເຮັດວຽກຢູ່ໜ້າຄອມພິວເຕີເປັນເວລາດົນ ບໍ່ພຽງແຕ່ບໍ່ດີຕໍ່ກັບຕາເທົ່ານັ້ນ, ແຕ່ຍັງເຮັດໃຫ້ຮ່າງກາຍຮູ້ສຶກບໍ່ສະບາຍນຳອີກ. ການຄົ້ນຄວ້າເຫັນວ່າ ຖ້າຫາກຄົນຄົນໜຶ່ງນັ່ງຢູ່ແບບນັ້ນເກີນກວ່າ 6 ຊົ່ວໂມງ, ສາມາດມີຜົນກະທົບຕໍ່ສຸຂະພາບຂອງເຮົາໄດ້. ແມ່ນແລ້ວ, ຄືກັນກັບພວກເຮົາທີ່ນັ່ງຢູ່ຫ້ອງການເປັນເວລາດົນແບບນີ້ ຄວນຈະຕ້ອງໃສ່ໃຈ. ຖ້າມີເວລາກໍຄວນຢືນຂຶ້ນອອກກຳລັງກາຍ. ດີ, ຫຼັງຈາກກິນເຂົ້າສວຍແລ້ວ, ພວກເຮົາໄປຍ່າງຫຼິ້ນຢູ່ສວນສາທາລະນະໃກ້ໆນີ້ກັນເຖາະ.